ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ພ້ອມດ້ວຍຄະນະ ລົງຕິດຕາມຊຸກຍູ້ໂຄງການພັດທະນາເມືອງອຸດສາຫະກຳທັນສະໄໝ ແລະ ເປັນມິດຕໍ່ສິ່ງແວດລ້ອມ ຢູ່ທາງເມືອງນາໝໍ້. ໃນການຕິດຕາມໂຄງການຄັ້ງນີ້ ໄດ້ຮັບຟັງການລາຍງານຫຍໍ້ສະພາບການຈັດຕັ້ງປະຕິບັດໂຄງການຈາກຄະນະຮັບຜິດຊອບ, ເຊິ່ງໂຄງການພັດທະນາເມືອງອຸດສາຫະກຳທັນສະໄໝ ແລະ ເປັນມິດຕໍ່ສິ່ງແວດລ້ອມຂອງບໍລິສັດອະມະຕະຊິຕີລາວຈຳກັດ ຢູ່ເມືອງນາໝໍ້ ແຂວງອຸດົມໄຊ ເປັນໂຄງການທີ່ລັດຖະບານໃຫ້ຄວາມສຳຄັນ ແລະ ຖືເປັນໜຶ່ງໃນບຸລິມະສິດຂອງລັດໃນການພັດທະນາພາກເໜືອ ໃຫ້ກາຍເປັນຖານການຜະລິດ, ການບໍລິການ ແລະ ການລົງທຶນທີ່ສຳຄັນຂອງປະເທດ, ໄດ້ຮັບການລົງນາມສັນຍາສຳປະທານຈາກລັດຖະບານ ເພື່ອພັດທະນາພື້ນທີ່ໃຫ້ກາຍເປັນຕົວເມືອງອຸດສາຫະກຳທີ່ທັນສະໄໝ, ນຳໃຊ້ເຕັກໂນໂລຊີສະອາດ ແລະ ເປັນມິດຕໍ່ສິ່ງແວດລ້ອມ. ໂຄງການຄາດຫວັງຈະເປັນສູນກາງດ້ານອຸດສາຫະກຳ, ໂລຈິສຕິກ, ການຄ້າ ແລະ ການບໍລິການ ທີ່ຈະສ້າງວຽກເຮັດງານທຳ, ສ້າງລາຍຮັບ ແລະ ຍົກລະດັບຄຸນນະພາບຊີວິດຂອງປະຊາຊົນ ນັບແຕ່ຫຼັງລະດູຝົນປີ 2025 ເປັນຕົ້ນມາ. ຜູ້ພັດທະນາໂຄງການໄດ້ເລີ່ມປັບປຸງໜ້າດິນ ແລະ ກະກຽມພື້ນທີ່ໃນໄລຍະທີ 1 ເພື່ອຮອງຮັບການລົງທຶນ. ພ້ອມກັນນັ້ນກໍໄດ້ກະກຽມແຜນພັດທະນາໂຄງລ່າງພື້ນຖານທີ່ຈຳເປັນ ເຊັ່ນ ເສັ້ນທາງຫຼັກ ແລະ ທາງເຊື່ອມຕໍ່ຈາກເສັ້ນທາງເລກທີ 13 ເໜືອ, ການກຳນົດພື້ນທີ່ສຳລັບລະບົບນ້ຳປະປາ, ບຳບັດນ້ຳເປື້ອນ, ສຳນັກງານພາກສະໜາມ, ລວມເຖິງການກະກຽມການເຊື່ອມຕໍ່ໄຟຟ້າ ແລະ ສະຖານີໄຟຟ້າ ເພື່ອຮອງຮັບການລົງທຶນໃນຂັ້ນຕໍ່ໄປ. ວຽກງານເຫຼົ່ານີ້ຖືເປັນຂັ້ນຕອນສຳຄັນໃນການສ້າງຄວາມເຊື່ອໝັ້ນໃຫ້ແກ່ນັກລົງທຶນ. ເຖິງວ່າໃນໄລຍະຜ່ານມາ ໂຄງການຈະປະເຊີນກັບອຸປະສັກຫຼາຍດ້ານ ທັງຈາກສະພາບພື້ນທີ່, ຕົ້ນທຶນການກໍ່ສ້າງ ແລະ ປັດໄຈພາຍນອກ, ແຕ່ຜູ້ພັດທະນາໂຄງການຍັງພະຍາຍາມປັບແຜນ, ແກ້ໄຂບັນຫາ ແລະ ເລັ່ງການກະກຽມຄວາມພ້ອມໃນດ້ານຕ່າງໆ ເພື່ອໃຫ້ໂຄງການສາມາດກ້າວໄປຕາມແຜນທີ່ວາງໄວ້. ເມືອງນາໝໍ້ເປັນເຂດທີ່ມີທ່າແຮງ ແຕ່ຍັງຂາດການລົງທຶນຂະໜາດໃຫຍ່ ແລະ ໂຄງລ່າງພື້ນຖານຫຼາຍດ້ານ. ດັ່ງນັ້ນ, ການທີ່ລັດຖະບານສົ່ງເສີມໃຫ້ມີນັກລົງທຶນທີ່ມີສັກກະຍະພາບເຂົ້າມາພັດທະນາ ບໍ່ແມ່ນເປັນພຽງການນຳໃຊ້ພື້ນທີ່, ແຕ່ເປັນການນຳເອົາທຶນ, ເຕັກໂນໂລຊີ, ການຈ້າງງານ ແລະ ໂອກາດໃໝ່ມາສູ່ທ້ອງຖິ່ນ. ເມື່ອໂຄງການສຳເລັດ ຈະເປັນພື້ນຖານສຳຄັນໃນການດຶງດູດໂຮງງານ ແລະ ທຸລະກິດຕ່າງໆເຂົ້າມາລົງທຶນ, ອັນຈະນຳໄປສູ່ການສ້າງວຽກເຮັດງານທຳ, ຍົກລະດັບລາຍຮັບ ແລະ ພັດທະນາຄຸນນະພາບຊີວິດຂອງປະຊາຊົນໃນໄລຍະຍາວ. ໃນໂອກາດນີ້, ທ່ານຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ໄດ້ເນັ້ນໜັກໃຫ້ຄະນະຮັບຜິດຊອບ ແລະ ບໍລິສັດເອົາໃຈໃສ່ສືບຕໍ່ຈັດຕັ້ງປະຕິບັດວຽກງານຕາມແຜນການທີ່ວາງໄວ້ໃຫ້ມີຜົນສຳເລັດ.